ນີ້ແມ່ນສຳລັບລະບົບຂາຍໜ້າຮ້ານຂອງເຮົາເນາະ. ຕົວນີ້ຈະມີສິນຄ້າ, ສິນຄ້າຂອງເຮົາທັງໝົດຈະຢູ່ໃນຕົວນີ້ ແລະ ກໍຈະມີໂປຣໂມຊັນ. ໂປຣໂມຊັນຕົວນີ້ໝາຍເຖິງວ່າສິນຄ້າເຮົາຢາກຈັດໂປຣໂມຊັນ ຄືຊື້ໜຶ່ງແຖມໜຶ່ງ ຫຼືວ່າຊື້ອັນນີ້ແຖມຕົວນັ້ນ ຢູ່ຕົວນີ້. ແລ້ວຈະມີສັ່ງຊື້, ສັ່ງຊື້ຕົວນີ້ໝາຍເຖິງວ່າເຮົາສ້າງໃບສັ່ງຊື້ນຳເຈົ້ານີ້ ຫຼືວ່ານຳຮ້ານທີ່ເຮົາໄປຊື້ຫັ້ນນະ. ຖ້າເປັນຮ້ານນ້ອຍນີ້ກໍບໍ່ແນະນຳໃຊ້ເນາະ ຕົວນີ້ນະ. ຖ້າເປັນຮ້ານໃຫຍ່ໆ ເຮົາມີການສັ່ງ ເຮັດໃບສັ່ງຊື້ ມັນຈຶ່ງໄດ້ໃຊ້ເນາະ. ລູກໜີ້ຕົວນີ້ໝາຍເຖິງວ່າລູກຄ້າຂອງເຮົາຫັ້ນແຫຼະ ມັນຈະຢູ່ໃນຕົວນີ້. ແລ້ວກໍຈະມີເຈົ້າໜີ້ ຕົວນີ້ໝາຍເຖິງວ່າເຈົ້າຂອງຮ້ານທີ່ເຮົາໄປຊື້ເຄື່ອງມາເນາະ ຕົວນີ້. ແລ້ວກໍຈະມີຕົວຂາຍ ແລ້ວກໍຕົວບິນຕ່າງໆ, ບິນທີ່ເຮົາຂາຍສິນຄ້າ, ບິນເຮົາຊື້, ບິນເຮົາປັບສະຕັອກຕ່າງໆ ມັນຈະຢູ່ໃນຕົວນີ້ໝົດເນາະ. ແລ້ວກໍຈະມີຕົວສະຫຼຸບ, ສະຫຼຸບການຂາຍ, ສະຫຼຸບລາຍຮັບລາຍຈ່າຍ, ສະຫຼຸບບິນສັ່ງຊື້, ສະຫຼຸບບິນປັບສະຕັອກທຸກຢ່າງ, ສະຫຼຸບເບິ່ງສະຕັອກສິນຄ້າກໍຢູ່ໃນຕົວນີ້ເນາະ. ຕໍ່ມາກໍຄືຕົວຕັ້ງຄ່າ ນີ້ໝາຍເຖິງວ່າການເພີ່ມຜູ້ໃຊ້, ການເພີ່ມອັດຕາແລກປ່ຽນ, ການສ້າງຫົວໜ່ວຍສິນຄ້າ, ປະເພດສິນຄ້າ ມັນຈະຢູ່ໃນຕົວຕັ້ງຄ່ານີ້ເນາະ. ຕົວລາຍຈ່າຍຕົວນີ້ໝາຍເຖິງວ່າລາຍຈ່າຍຂອງຮ້ານເຮົາ, ເຮົາມີຈ່າຍມີຫຍັງແດ່ ເຮົາກໍສາມາດເພີ່ມຢູ່ໃນຕົວນີ້ໄດ້ເນາະ. ຕໍ່ມາເຮົາມາເບິ່ງຕົວສິນຄ້າຕົວນີ້. ສິນຄ້າຕົວນີ້ນີ້ແມ່ນລາຍການໃດທີ່ເຮົາມີຢູ່ນີ້ແລ້ວ ກໍບໍ່ຈຳເປັນຕ້ອງເພີ່ມໃໝ່, ເຮົາກໍມີແຕ່ນຳເຂົ້າຢ່າງດຽວ. ແຕ່ຕົວໃດທີ່ເຮົາຍັງບໍ່ມີນີ້ ມັນສາມາດໄປເພີ່ມໃໝ່ໄດ້ເນາະ. ເພີ່ມໃໝ່ກໍຄືເຮົາຈະມີຜູ້ສະໜອງ ນີ້ໝາຍເຖິງເຈົ້າໜີ້ຫັ້ນແຫຼະ ຜູ້ນີ້. ແລະກໍປະເພດສິນຄ້າຕົວນີ້ ຖ້າເຮົາບໍ່ມີ ປະເພດກັບຫົວໜ່ວຍ ຖ້າບໍ່ມີ ເຮົາເພີ່ມຢູ່ນີ້ໄດ້ເລີຍເນາະ. ເຮົາກໍສາມາດຄລິກນີ້ ແລ້ວກໍໃສ່ ແລ້ວເພີ່ມໄດ້ເລີຍເນາະ. ເຮົາມາລອງເບິ່ງ ສົມມຸດເຮົາມີຄືເປັບຊີເນາະ, ເປັບຊີ ເປັບຊີຕົວນີ້ ເຮົາຈະໃສ່ຊື່ພາສາອັງກິດໃສ່ກໍໄດ້ ຫຼືບໍ່ໃສ່ກໍໄດ້ເນາະ. ບ່ອນວາງຕົວນີ້ໝາຍເຖິງວ່າຊັ້ນເຮົາວາງສິນຄ້າເຮົາ, ຖ້າເຮົາບໍ່ມີກໍບໍ່ໃສ່. ສະຕັອກນ້ອຍສຸດຕົວນີ້ ໝາຍເຖິງເຮົາຈະໃຫ້ຍັງເຫຼືອນ້ອຍສຸດເທົ່າໃດ ເພື່ອຕອນເຮົາຂາຍໃຫ້ມັນເຕືອນເຮົາເນາະ. ສະຕັອກຫຼາຍສຸດນີ້ໝາຍເຖິງວ່າໃຫ້ເຮົາ ຖ້າວ່າເກີນ 1000 ຈະບໍ່ໃຫ້ເຮົານຳເຂົ້າເນາະ. ເຮົາຕົວນີ້ເຮົາສາມາດປັບໄດ້ເນາະ ຕົວນີ້. ຖ້າເຮົາມີຮູບກໍອັບໂຫຼດຮູບມາໃສ່ເນາະ. ຄືເປັບຊີຕົວນີ້ ນີ້ແມ່ນຂັ້ນຕອນສຳຄັນ ແມ່ນຂັ້ນຕອນຕົວນີ້. ແມ່ນເຮົາສາມາດເລືອກຂາຍສົ່ງຂາຍຍ່ອຍໄດ້ເນາະ. ຄືເປັບຊີຕົວນີ້ ສົມມຸດວ່າເຮົາມີການຂາຍສາມຫົວໜ່ວຍ, ອັນສຸດທ້າຍນີ້ເຮົາມີການຂາຍສົ່ງເນາະ, ຄືເຮົາມີຂາຍເປັນແກ້ວ, ເຮົາມີຂາຍເປັນລັງ ແລະກໍຂາຍສົ່ງ ເຮົາຂາຍເປັນລັງຢ່າງດຽວ ເຮົາກໍສາມາດໃສ່ໄດ້ຢູ່ນີ້ເນາະ. ແລ້ວຖ້າເປັນແກ້ວຕົວຄູນຈຶ່ງຕ້ອງເປັນໜຶ່ງ ເຮົາຂາຍເປັນແກ້ວ, ແຕ່ເປັນລັງ ລັງໜຶ່ງມີ 24 ແກ້ວ ເຮົາຕົວນີ້ເຮົາຕ້ອງໃສ່ເປັນ 24 ເນາະ. ຕົວນີ້ເຮົາຂາຍສົ່ງນີ້ລັງໜຶ່ງກໍມີ 24 ຄືກັນ. ຕົ້ນທຶນຕົວນີ້ ສົມມຸດວ່າເຮົາຂາຍ ຊື້ມາແກ້ວໜຶ່ງ 5000 ເນາະ, ເປັນລັງນີ້ ຫ້າສີ່ 20 ຫ້າສອງ 10 ຕົວນີ້ 120,000 ເນາະ. ສົມມຸດເຮົາຊື້ມາ 100,000 ກີບ ຊັ້ນຊະ 100,000 ກີບເນາະ ກໍສາມາດໃສ່ເນາະ ຕົວນີ້ 100,000 ກີບ. ລາຄາຂາຍແກ້ວໜຶ່ງເຮົາຊິຂາຍ 7000 ແລ້ວຕົວນີ້ເຮົາຂາຍເປັນ 130,000 ເນາະ. ຂາຍສົ່ງຕົວນີ້ຂາຍຖືກລົງເປັນ 120,000 ເຮົາກໍສາມາດໃສ່ໄດ້ເນາະຕົວນີ້. ແລ້ວຕົວນີ້ແມ່ນບາໂຄດຂອງແກ້ວ, ຖ້າມີເຮົາແນະນຳຍິງໃສ່ນີ້ເລີຍ. ຕົວນີ້ບາໂຄດຂອງລັງ, ຖ້າເປັນລັງເນາະ ບາໂຄດຕົວນີ້ກັບຕົວຢູ່ລຸ່ມນີ້ຕ້ອງຄືກັນເນາະ. ນີ້ເປັນລັງຄືກັນ ບາໂຄດນີ້ຕ້ອງຄືກັນເນາະ. ເປັນແກ້ວນີ້ມັນຈະມີບາໂຄດສະເພາະ, ລັງກໍຈະມີບາໂຄດສະເພາະເນາະ. ຫຼັງຈາກເຮົາໃສ່ແບບນີ້ລຽບຮ້ອຍເນາະ ເຮົາກໍກົດບັນທຶກໄດ້ເລີຍ. ເປັບຊີກໍຈະມາຢູ່ນີ້ເນາະ ເປັບຊີມາ. ບັດນີ້ເຮົາມານຳເຂົ້າ ຕອນນີ້ຍັງເຫຼືອສູນເນາະ, ເຮົາກໍສາມາດມານຳເຂົ້າໄດ້ເລີຍ. ເຮົາກໍບາໂຄດຕົວນີ້ເຫຼືອ ຊິເອົາຕົວນີ້ໄປນຳເຂົ້າກໍໄດ້ເນາະ. ເຮົາຕ້ອງມາເບິ່ງຕົວຈິງວ່າຢູ່ໃນຮ້ານເຮົາມີເທົ່າໃດ, ກໍສາມາດຍິງຕົວນີ້ໄດ້ເລີຍເນາະ. ຖ້າເຮົານຳເຂົ້າເປັນແກ້ວ ສົມມຸດເຮົານຳເຂົ້າ 10 ລັງ 10 ລັງເນາະ, ເຮົາຕົວນີ້ເຮົາຂຽນເປັນ 10 ໄດ້ເລີຍ. ແຕ່ຖ້າເຮົາຢາກນຳເຂົ້າເປັນແກ້ວ ເຮົາຕ້ອງເອົາ 24 ມາຄູນຕົວນີ້ ຕ້ອງເປັນ 240 240 ເນາະ. ເຮົາສາມາດນຳເຂົ້າເປັນແກ້ວເປັນລັງໄດ້ ຂຶ້ນກັບຫົວໜ່ວຍເຮົາເລືອກເນາະ. ແຕ່ວ່າແນະນຳໃຫ້ເລືອກເປັນນຳເຂົ້າເປັນລັງເນາະ. ສົມມຸດເຮົານຳເຂົ້າເປັນ 10 ລັງ ເຮົາກໍໃສ່ 10 ເລີຍເນາະ. ວັນຜະລິດ ວັນໝົດອາຍຸ ຖ້າເຮົາຕ້ອງການຮູ້ສິນຄ້າໝົດອາຍຸເຮົາ ເຮົາກໍໃສ່. ສົມມຸດວ່າຕົວນີ້ເຮົາວັນຜະລິດເປັນມື້ນີ້ ວັນໝົດອາຍຸເຮົາກໍສາມາດເລືອກເປັນ 2027 ກໍສາມາດໃສ່ໄດ້ເນາະ ເລືອກໃສ່ໄດ້. ກົດບັນທຶກ ເຮົານຳເຂົ້າມາຄື 10 ລັງເນາະ. ເຮົາກັບຄືນໄປເບິ່ງສິນຄ້າເຮົາ ມັນຈະບອກວ່າເປັບຊີນີ້ ເຮົານຳເຂົ້າມາຄື 240 ແກ້ວເນາະ. ໂຕນີ້ຈະໄລ່ເປັນຫົວໜ່ວຍນ້ອຍສຸດເນາະ. ຂັ້ນຕອນການຂາຍແມ່ນເຮົາສາມາດງຸງບາໂຄດໂຕນີ້ໄດ້ເລີຍເນາະ. ການໄປຂາຍສິນຄ້າ ແມ່ນເຮົາສາມາດຍິງໄດ້ຢູ່ນີ້ເລີຍ. ຢູ່ໃນນີ້ເນາະ ເຮົາສາມາດຍິງບາໂຄດຂອງແກ້ວ ແຕ່ເຮົາສະຫຼັບເຂົ້າໄປຂາຍເປັນລັງໄດ້ເນາະ. ນີ້ ລັງຂາຍຍ່ອຍ ລັງຂາຍສົ່ງເນາະ ຈະມີຢູ່ນີ້. ຖ້າເຮົາເລືອກລັງຂາຍຍ່ອຍຈະເປັນ 130,000 ເຮົາເລືອກເປັນລັງຂາຍສົ່ງກໍຈະເປັນ 120,000 ເນາະ. ເຮົາກໍສາມາດສະຫຼັບຕາມທີ່ເຮົາຕ້ອງການເນາະ. ຈຳນວນຈັກລັງ ເຮົາກໍສາມາດເພີ່ມຢູ່ນີ້ໄດ້ເລີຍເນາະ ຫຼືວ່າຈຳນວນນີ້ເຮົາສາມາດເພີ່ມຢູ່ນີ້ກໍໄດ້ຄືກັນເນາະ. ອັນນີ້ແມ່ນການຂາຍເນາະ ເຮົາກໍສາມາດຮັບເງິນໄດ້ເລີຍ ຫຼືວ່າເຮົາຊິເຮັດເປັນສະເໜີລາຄາ ໃບສະເໜີລາຄາກໍໄດ້ເນາະ. ນີ້ແມ່ນຂັ້ນຕອນການຂາຍເນາະ ຫຼືວ່າສິນຄ້ານີ້ເຮົາກໍສາມາດຄົ້ນຫາຢູ່ນີ້ໄດ້ຄືກັນ. ນີ້ ເຮົາສາມາດຄົ້ນຫານີ້ໄດ້ ເຮົາກໍສາມາດເລືອກເພີ່ມເຂົ້າມາໄດ້ ຫຼືເຮົາຊິ ອັນນ່າ ຍິງຢູ່ນີ້ກໍໄດ້ເນາະ. ສົມມຸດວ່າໂຕນີ້ມີສອງລາຍການ ເຮົາຢາກລຶບໂຕໃດໂຕໜຶ່ງອອກ ຢາກລຶບໂຕນີ້ອອກ ເຮົາກໍສາມາດຄລິກເຂົ້າໄປ ແລ້ວກໍມາລຶບໂຕນີ້ເລີຍເນາະ. ຍັງເຫຼືອແຕ່ໜຶ່ງລາຍການເນາະ. ຂັ້ນຕອນການຂາຍກໍມີແຕ່ກົດຮັບເງິນເນາະ ໂຕນີ້. ຖ້າເຂົ້າໃຈເປັນວັນເພ ເຮົາກໍເລືອກຢູ່ນີ້ ແລ້ວກໍໃສ່ເລກບິນອ້າງອີງໃສ່ເນາະ. ຖ້າເຮົາບໍ່ໃສ່ກໍໄດ້ ໂຕນີ້ນະ ເຮົາສາມາດຂ້າມໄດ້ເນາະ. ຖ້າເປັນເງິນສົດກໍເລືອກໂຕນີ້, ຖ້າເປັນເງິນສົດເງິນໂອນ ເຮົາກໍສາມາດເລືອກໂຕນີ້ ແລ້ວກໍສົມມຸດວ່າ 360,000 ເຂົາຈ່າຍມາ 500,000 ເຮົາກໍ ໂຕນີ້ເຂົາຈ່າຍມາ ສົມມຸດຈ່າຍມາເງິນສົດຄືອັນນັ້ນ ເຂົາຈ່າຍມາ 300,000 ເນາະ 300,000 ກໍໂຕນີ້ກໍຕ້ອງເປັນ 60,000 ເນາະ. ເຮົາກໍພຽງແຕ່ກົດນີ້ແຫຼະ ລະບົບກໍຈະຮູ້ໄປເລີຍເນາະ ວ່າເງິນສົດມາເທົ່ານີ້ ເງິນໂອນມາເທົ່ານີ້ເນາະ. ແລະ ຖ້າເປັນເງິນໂອນ ເງິນສົດ ເຮົາກໍມີແຕ່ ມັນອໍໂຕ້ ມັນຈະເລືອກໂຕນີ້ຢູ່ແລ້ວເນາະ. ໂຕນີ້ເປັນເງິນຖອນເນາະ ສົມມຸດເຂົາຈ່າຍມາ 500,000 ເຮົາກໍສາມາດເພີ່ມນີ້ແລ້ວ ເຮົາຕ້ອງຖອນ 140,000 ໃຫ້ເນາະ ແລ້ວກໍສາມາດປຣິ້ນບິນໂຕນີ້ໃຫ້ລູກຄ້າໄດ້ເລີຍເນາະ. ໂຕນີ້ແມ່ນກ່ຽວກັບການຂາຍເນາະ. ສົມມຸດວ່າເຮົາມາຂາຍໂຕນີ້ ເຮົາກໍຢາກລຶບທັງໝົດ. ສົມມຸດເຮົາມີສອງລາຍການ ຄືເຮົາມີສິນຄ້າມີສອງລາຍການ ໂຕນີ້ກໍຈະໝົດແລ້ວ ຈະບໍ່ໃຫ້ເຮົາຂາຍເນາະ. ມີສອງລາຍການ ເຮົາຢາກລຶບທັງໝົດເລີຍ ເຮົາກໍກົດໂຕນີ້ ມັນຈະລຶບທັງໝົດເລີຍເນາະ. ແລະ ໂຕພັກບິນ ພັກບິນໂຕນີ້ມັນຈະເຮັດວຽກແບບນີ້ ຄືເຮົາຂາຍໂຕນີ້ ສົມມຸດລູກຄ້າທ່ານ A ແລະ ທ່ານ B ມາ A ເອົາສິນຄ້າມາຂາຍ ມາເຮົາສະແກນແລ້ວ ແຕ່ A ກັບຄືນໄປເລືອກສິນຄ້າອື່ນ ເຮົາກໍສາມາດພັກບິນຂອງໂຕນີ້ໄວ້ກ່ອນເນາະ. ພັກບິນໄວ້ຢູ່ນີ້ ເຮົາກໍຂາຍໃຫ້ທ່ານ B ໄປກ່ອນ. ຫຼັງຈາກຂາຍແລ້ວ ທ່ານ A ກັບຄືນມາ ເຮົາກໍສາມາດເອົາລາຍການໂຕນີ້ກັບຄືນມາຂາຍໃຫ້ທ່ານ A ຄືເກົ່າເນາະ. ໂຕນີ້ນີ້ມັນກ່ຽວກັບຫຼັກການການຂາຍເນາະ. ແລ້ວເຮົາຊິຂາຍສະເພາະຂາຍສົ່ງນີ້ແມ່ນເຮົາກໍສາມາດເລືອກຢູ່ນີ້ເນາະ. ໂຕນີ້ແມ່ນເຮົາຈະສະແກນ ໂຕນີ້ກໍຈະອອກເປັນ ອັນນ່າ ລາຄາຂາຍສົ່ງສະເພາະເນາະ. ສົມມຸດເຮົາເລືອກໂຕນີ້ ໂຕນີ້ກໍຈະ ໂຕນີ້ແນະນຳເຄຍໂຕນີ້ຖິ້ມກ່ອນເດີ ເຮົາຊິຂາຍສົ່ງເນາະ. ຄືເຮົາຍິງໂຕນີ້ ໜ້າຈະບໍ່ອອກ ເພາະວ່າເຮົາເລືອກເປັນຂາຍສົ່ງ ໜ້າຈະຍິງລະຫັດຂອງລັງທີ່ເຮົາຂາຍສົ່ງ ມັນຈຶ່ງຊິອອກເນາະ ໂຕນີ້. ແລ້ວຕໍ່ມາກໍຄື ອັນນ່າ ເຮົາຂາຍແລ້ວເນາະ ບິນຕ່າງໆທີ່ເຮົາຂາຍເມື່ອກີ້ນີ້ມັນຈະມາຢູ່ນີ້ເນາະ. ບິນເຮົາຂາຍເມື່ອກີ້ນີ້ຈະຢູ່ນີ້ເລີຍເນາະ. ໂຕນີ້ແມ່ນບິນຂາຍ ມັນຈະມີ ອັນນ່າ ມັນຈະຕົວບິນຕ່າງໆນີ້ ຈະມີບິນສັ່ງຊື້ ບິນນຳເຂົ້າ ບິນສົ່ງຄືນ ບິນປັບສະຕັອກ ບິນລາຍຈ່າຍ ກໍຈະລວມຢູ່ນີ້ໝົດເນາະ. ແລະ ຕໍ່ມາ